ຊິມາເວົ້າເລື່ອງຄວາມຮັກ ຄືຫຼາຍໆຄົນມັກດຣາມ່າ ແບບວ່າພໍມີຄົນທີ່ວ່າມີຖານະມາຈີບຫັ້ນນະ ແລ້ວທຸກຄົນຈະເວົ້າວ່າ ໂອ້ຍ ອີນັ້ນມັນຄົບເພື່ອເງິນ ມັນເຫັນເງິນມັນຈັ່ງຄົບ ຄັນບໍ່ມີເງິນເຂົາບໍ່ຄົບດອກເນາະ. ອັນນີ້ຄືເລື່ອງຈິງທຸກຄົນ ບໍ່ມີໃຜທີ່ວ່າເອົາຜົວໄປແລ້ວຢາກໄປດີ້ນລົນດອກເນາະ. ຢ່າງໜ້ອຍເຮົາເລືອກຄົນມີເງິນ ເຂົາກໍຕ້ອງມີຖານໃນການຫາເງິນ ມີທຸລະກິດ ມີແນວເຮັດແນວຫາ ແລ້ວເມື່ອເຮົາເອົາກັນໄປ ເຮົາກໍຕ້ອງບໍ່ດີ້ນລົນເກີນ ແມ່ນລະວະ? ຖາມວ່າຫາຊ່ອຍກັນບໍ່? ຫາເນາະ ເລື່ອງຫານະຫາ ແຕ່ວ່າເຮົາກໍຕ້ອງເລືອກຄົນມີເງິນໄວ້ກ່ອນ. ຖ້າຊິໄປເລືອກຄົນທີ່ແບບວ່າບໍ່ມີຫຍັງເລີຍ ແລ້ວມາສູ້ໄປນຳກັນ ມື້ໃດລະເຮົາຈັ່ງຊິພໍ້ຄວາມສຳເລັດ? ມື້ໃດເຮົາຈັ່ງຊິມີ? ເຮົາເລືອກຄົນມີເງິນໄວ້ກ່ອນຫາດີ. ເພາະຫຍັງ? ເພາະເຂົາມີແນວເຮັດແນວຫາ ເຮົາກໍສາມາດຕາມຫຼັງເຂົາໄດ້ເນາະ ແລະກະເຂົາກໍຕ້ອງຊັບພອດເຮົາຢູ່ແລ້ວ. ເຮົາກໍຕ້ອງຫາຄົນທີ່ວ່າມີເງິນຖືກແລ້ວເນາະ. ສຳລັບຫຼາຍໆຄົນຫັ້ນນະ ທີ່ຄິດວ່າແຕ່ງ ຫຼືວ່າເອົາກັບຄົນລວຍຍ້ອນເງິນ ແມ່ນ ຊຸມື້ນີ້ເງິນຄື ຊິວ່າເງິນຄືພະເຈົ້າກໍໄດ້ເນາະ ເພາະວ່າທຸກສິ່ງທຸກຢ່າງນັບຂຶ້ນຕັ້ງແຕ່ເກືອ ປາແດກ ແປ້ງນົວ ທຸກສິ່ງທຸກຢ່າງລ້ວນໃຊ້ເງິນ. ຖ້າເຈົ້າມີລູກບາດນີ້ ຄ່ານົມ ຄ່າແພມເພີດ ຄ່າໂຮງຮຽນ ເງິນໃຫ້ລູກໄປໂຮງຮຽນແຕ່ລະມື້ ຖ້າເຈົ້າບໍ່ມີເງິນເຈົ້າຊິເອົາໃສ? ສະນັ້ນເນາະ ຢາກໃຫ້ຫຼາຍໆຄົນຄິດວ່າ ການທີ່ວ່າເຮົາເລືອກຄົນທີ່ມີເງິນ ຖືວ່າດີແລ້ວເນາະ ບໍ່ແມ່ນຊິເບິ່ງວ່າໄປເກາະເຂົາ ຫຼືວ່າອີ່ຫຍັງ ມັນບໍ່ແມ່ນທຸກຄົນ. ການທີ່ເຮົາເລືອກຄົນມີເງິນ ຄືການທີ່ເຮົາວາງອະນາຄົດໄວ້ແລ້ວ. ລູກເຮົາ ເຮົາກໍຕ້ອງຢາກໃຫ້ລູກເຮົາໄດ້ດີ ຢາກໃຫ້ເຂົາມີອະນາຄົດທີ່ດີ. ແຕ່ຖ້າກັບກັນເນາະ ເຮົາໄປຄົບກັບຄົນທີ່ບໍ່ມີເງິນ ບໍ່ມີອາຊີບ ລູກເຈົ້າຊິໄປໄດ້ຮອດໃສ? ເຈົ້ານະ ໂອ້ຍ ເງິນຊິສົ່ງມັນໄປໂຮງຮຽນກໍບໍ່ມີ. ອັນນີ້ຢາກໃຫ້ທຸກຄົນນະຄິດເນາະ ຄິດແລ້ວກະບໍ່ແມ່ນວ່າຊິຄິດເອົາແຕ່ຄວາມຮັກເປັນໃຫຍ່ຫັ້ນນະທຸກຄົນ. ຄວາມຮັກກໍຄວາມຮັກສ່ວນໜຶ່ງ ແຕ່ວ່າເງິນຕ້ອງມາອັນດັບໜຶ່ງທຸກມື້ນີ້. ເງິນຄືພະເຈົ້າ ອັນນີ້ຄືເລື່ອງຈິງ.